ນີ້ແມ່ນໝາກມ່ວງຂຽວສະເຫວີຍ ກຳລັງແບບ ກຳລັງໃຫຍ່. ບັນຍາກາດສວນໜໍ່ຂອງສວນແມ່ພຸດ ຍາມມື້ແລງ ກຳລັງຊິປູຜ້າຖົມຫີນມາທາງລຸ່ມ ສວນຕົ້ນໝາກພ້າວ ສວນຕົ້ນໝາກພ້າວ ກຳລັງໃຫຍ່ ຫາກໍໄດ້ປີປາຍ. ຕົ້ນໝາກພ້າວຮອບນອກນີ້ແມ່ນ52 ຕົ້ນ, ຮອບໃນຫັ້ນແມ່ນປູກໄປ20 ປາຍ ແຕ່ວ່າຕາຍໄປແລ້ວແດ່ລະ, ຍັງເຫຼືອປະມານ10 ປາຍ ກໍເຫຼືອປະມານ60 ປາຍຕົ້ນ. ສ່ວນອັນນີ້ສວນເຮືອນຄົວ. ສວນເຮືອນຄົວ ກຳລັງປູຫີນລົງມາ ກຳລັງຊິປູຜ້າ ຕົ້ນໝາກຫຼອດ. ສ່ວນໃນສ່ວນຫ້ອງນ້ຳຮັບແຂກອັນນີ້ ນ້ຳນອກ ກຳລັງຊິປູຜ້າປູຫີນຕໍ່ ແລ້ວກະປູອັນອ້ອມຕົ້ນໄມ້. ອັນນີ້ກະສວນໜອງປາອີກຟາກໜຶ່ງ ໜອງປາສອງໜອງມັນຈະມາຕໍ່ກັນ ມັນຈະມີຄອງສາຍໄກອ້ອມມາຕໍ່ກັນ. ສວນໝາກພ້າວ ນ້ຳຊົນລະປະທານຈະເຂົ້າຟາກນີ້. ຈະມີຄອງສາຍໄກຕໍ່ໄປ ອ້ອມມາຮອດໜອງພີ້ເລີຍ.